ຈະເລີນທຳຍາມຄ່ຳຄືນ. ທຳມະຈາກພະທຸດົງ. ມື້ນີ້ມື້ວັນສິນ 14 ຄ່ຳ ກໍເລີຍມາຝຶກຈິດຝຶກໃຈ ຝຶກລູກສິດລູກຫາ. ຖ້າເຮົາບໍ່ພາມາ ເຂົາກໍຈິດໃຈຍັງບໍ່ແຂງແກ່ງ ກໍບໍ່ກ້າມາເອງ. ກໍເລີຍມາຝຶກ ແລ້ວກໍມີນາຍບ້ານ ນາຍບ້ານພໍ່ບ້ານແຍງເນາະ ໂດຍ ເພິ່ນຢາກມາແຜ່ເມດຕາໃຫ້ໂຍມພໍ່ຕົວເອງ ແຕ່ວ່າພໍ່ເພິ່ນນະເກີດແລ້ວ ແຕ່ເກີດເປັນຫຍັງບໍ່ຮູ້. ພໍ່ແມ່ເລີຍ ທັງພໍ່ທັງແມ່ເນາະ ໂດຍ ຍ່ານຳ ໝົດຕະກູນເລີຍເນາະ ຢູ່ນີ້ເນາະ ຕະກູນເລີຍແຫຼະ. ອັນນີ້ກະຈູດເນາະ ຈູດ ອັນນີ້ກະຈູດເນາະ ໂຍມພໍ່ກະຈູດເນາະ. ແມ່ຈູດ ເຈົ້າກະຮັກ ຄືຮັກພໍ່ຮັກແມ່ຢູ່ບໍ່? ຍັງມັກຮັກຢູ່ນີ້ ຮັກເນາະ. ໂດຍ ແຕ່ຮັກແຕ່ວ່າບໍ່ກ້ານອນນຳ. ໂດຍ ນັ້ນແຫຼະຄືເອີ້ນວ່າຄວາມຮັກບໍ່ມີຈິງເນາະ. ໂດຍ ມີຈິງຕອນທີ່ວ່າຍັງມີຊີວິດຮັກແທ້ ໂດຍ ເນາະ ໂດຍ ປົກປ້ອງ ແຕ່ວ່າຕາຍແລ້ວຕ່າງຄົນຕ່າງຢູ່ເນາະ. ໂດຍ ເພາະວ່າຍັງ ເພາະວ່າບໍ່ກ້າເນາະ. ໂດຍ ຄິດວ່າເພິ່ນເປັນຜີເນາະ. ໂດຍ ແຕ່ທີ່ຈິງເພິ່ນໄປເກີດແລ້ວເດີ. ໂດຍ ເພິ່ນໄປເກີດມາແລ້ວ ເພິ່ນບໍ່ໄດ້ຢູ່ຈຸດຕົງນີ້ແລ້ວ. ເຄີຍມານອນນຳເພິ່ນຈັກເທື່ອແລ້ວ? ບໍ່ເຄີຍ ຢູ່ນີ້ ບໍ່ເຄີຍເນາະ. ໂດຍ ນີ້ແຫຼະຍາດໂຍມ ຈຸດຕົງນີ້ແຫຼະ ເຮົາຈະປ່ຽນຈິດປ່ຽນໃຈ ຝຶກຈິດຝຶກໃຈ ກໍຢູ່ໃນຜີປາສາດນີ້ແຫຼະ ຜີປາສາດນີ້ແຫຼະ ທີ່ສູນລວມຂອງທຸກຄົນ ທີ່ສູນລວມຂອງພະອະລິຍະເຈົ້າ ຄືຜີປາສາດ. ມື້ນີ້ມາຝຶກຕົວເອງ ແລະ ຝຶກລູກສິດລູກຫາ ຝຶກຜູ້ອື່ນ ມາແຜ່ເມດຕາກໍແມ່ນ ມາຝຶກຈິດກໍແມ່ນ ມາຝຶກຈິດໃຈຂອງຕົວເອງກໍແມ່ນ ຝຶກຜູ້ອື່ນກໍແມ່ນ. ບໍ່ໄດ້ສ້າງຫຍັງ ຢ່າຄິດວ່າສ້າງນັ້ນສ້າງນີ້ ສ້າງຕົນເອງນີ້ດີທີ່ສຸດ. ປິດເພງກ່ອນກໍໄດ້ລູກ. ນີ້ແຫຼະ ເຮົາມາຈຸດຕົງນີ້ ຕົວນີ້ຊົນເຜົ່າ ຜີປາສາດຊົນເຜົ່າ ຕ້ອງວ່າຍນ້ຳເນາະ. ໂດຍ ຊົນເຜົ່າລາວເທິງເຮົາ ຄູບາຫາກໍອອກຈາກຜີປາສາດບ້ານນານົກຂຽນ ສີ່ຄືນຢູ່ຫັ້ນ ຕັ້ງສັດຈະສາມຄືນ ແຕ່ມື້ທີສີ່ກໍໄດ້ຢູ່ ເພາະຫຍັງ ເພາະວ່າວຽກມັນບໍ່ທັນແລ້ວ ກໍເລີຍຢູ່ ຢູ່ແລ້ວກໍອອກມາແຕ່ຫັ້ນກໍມາພີ້ ວ່າຊິວັນທີ 3 ນີ້ວ່າຈະອອກຈາລິກທຸດົງ ພໍດີສາມະເນນກັບຄູບາອາຈານເພິ່ນກໍເພລຍ ກໍເລີຍໃສ່ສະໂລມເມື່ອຄືນນີ້ ເມື່ອໃສ່ສະໂລມແລ້ວກະເລື່ອນການຈະຈາລິກທຸດົງຕໍ່ອີກ ພັກກ່ອນ ໃຫ້ເພິ່ນແຂງແຮງກ່ອນ ປະມານວັນທີ 10 ປະມານນີ້ແຫຼະ ໜ້າຈະໄດ້ອອກ ໃຫ້ແດດມັນອ່ອນໆໜ້ອຍໜຶ່ງ ໄປຕາມຊົນເຜົ່າ ຕາມຊົນເຜົ່າ ຕາມເຕາະເມືອງເຕາະໂອ້ຍ ເມືອງກອກຢາໃຫຍ່ ເຄີຍເຫັນບໍ່ ເຂົາສູບກອກຢາໃຫຍ່? ບໍ່ເຄີຍ ບໍ່ເຄີຍເນາະ. ຊົນເຜົ່າກໍຕ່າງ ຊົນເຜົ່າ ຫຼາຍຊົນເຜົ່ານະ ກອກຢາພີ້ ສ່ຳບັ້ງກັນຊາພີ້ ໄປຍ່າງໄປເຂົາປົບເດ້ ປົບ ເຂົາບໍ່ເຄີຍເຫັນພະ ບໍ່ເຄີຍເຫັນພະ. ແລ້ວທີນີ້ເວລາເຮົາໄປນອນໃນຜີປາສາດນີ້ ເຂົາກໍບໍ່ໃຫ້ນອນໄດ໋. ໂດຍ ບໍ່ໃຫ້ນອນຍ້ອນຫຍັງ? ຍ້ອນວ່າ ເຂົາຄິດວ່າເຮົານີ້ໄປປຸກຜີສາງນາງໄມ້ ໄປເອົາເລກເອົາເບີ ແຕ່ສິ່ງນັ້ນບໍ່ແມ່ນເດີຍາດໂຍມ. ບຸກຄົນໃດກໍແລ້ວແຕ່ ຖ້າເປັນພະນະ ຖ້າໄປເອົາເລກເອົາເບີນະ ເວົ້າຕາມຊື່ ຜູ້ນັ້ນເດີນທາງບໍ່ຖືກເສັ້ນ ບໍ່ເດີນຕາມພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ບໍ່ເດີນຕາມທີ່ເພິ່ນວາງໄວ້ ມັກອົງແປດ ເຮົາມາຜີປ່າຊ້ານີ້ມາເພື່ອຫຍັງ? ມາເພື່ອຝຶກຈິດຝຶກໃຈ ໃຫ້ມັນເຂັ້ມແຂງ ໃຫ້ມັນມີສະຕິ ໃຫ້ມັນລະອາສະວະກິເລດທັງຫຼາຍທັງປວງ ໃຫ້ຈິດໃຈມັນຜ່ອງໃສ. ຈິດທີ່ຝຶກດີແລ້ວຍ່ອມໄປສູ່ສຸຄະຕິ. ຈິດທີ່ຍັງບໍ່ໄດ້ຝຶກຍ່ອມເສົ້າໝອງ ຍ່ອມຕົກນະລົກ ຕົກອະບາຍ. ນີ້ແຫຼະ ເພິ່ນວ່າຝຶກອານາປານະສະຕິ ຝຶກສະຕິຢູ່ກັບລົມຫາຍໃຈ ໃຫ້ຮູ້ຈັກລົມຫາຍໃຈ ຮູ້ຈັກລົມເຂົ້າລົມອອກ ຮູ້ຈັກລົມ ຮູ້ຈັກຈິດ ຮູ້ຈັກຄວາມຄິດ ຮູ້ຈັກສະພາວະທີ່ມັນເກີດຂຶ້ນແລ້ວກໍດັບໄປ. ມັນເກີດຂຶ້ນປຶບ ພໍເຫັນປຶບ ມັນຫາຍໄປປັບ. ນີ້ແຫຼະຄົນມີສະຕິ. ຖ້າຄົນບໍ່ມີສະຕິປຶບ ເກີດຂຶ້ນປຶບ ປຸງແຕ່ງປັບ ໂອ້ຍ ຜີຫຼອກ ແລ່ນເລີຍ. ອ້າວ ຢຽບຫຍັງກໍບໍ່ສົນ ບາດນີ້ແຂ້ງຂາຫັກ ບໍ່ຈັກວ່າຜີຫຼອກ. ທີ່ຈິງມັນ ນັ້ນແຫຼະ ຄົນບໍ່ໄດ້ຝຶກ ບໍ່ໄດ້ຝຶກສະຕິຕົວເອງ. ເພາະສະນັ້ນ ເຮົາມາປ່າຊ້ານີ້ ຢ່າເສຍປະໂຫຍດເດີທຸກຄົນ. ໂດຍ. ບໍ່ວ່າຍາປອງ ບໍ່ວ່າຄູບາ ບໍ່ວ່າຈົວ ແຍກກັນ ຢູ່ຄົນລະຊົນຄົນລະມຸມກັນ. ມີໂອກາດໃດ ພວກເຈົ້າມີໂອກາດ ມີຄົນທີ່ຊວນຝຶກຢູ່ໃນປ່າຊ້າລົງມືດ້ວຍຕົວຈິງນະ ພວກເຈົ້າມີບຸນໃດ. ເຂົ້າໃຈບໍ່ທຸກຄົນ? ຄູບານະ ຕອນຄູບາຝຶກນະ ພັນສາທຳອິດນະ ຮູ້ຈັກບໍ່? ຄູບາໂດດດ່ຽວເດ້. ບໍ່ມີໃຜຊວນເຂົ້າຜີປ່າຊ້າ ແຕ່ຄູບາໄດ້ຍິນຄຳຄຳໜຶ່ງ ພະອາຈານຫຼວງປູ່ຊາວ່າ ຢ້ານຜີໃຫ້ເຂົ້າຜີປ່າຊ້າ ແລະຄູບານິມິດເຂົ້າຄວາມຝັນ ໂອ້ຍ ໃສ່ຊຸດຂາວມານີ້ແຫຼະ ເຈົ້ານັ້ນບໍ່ແມ່ນພະ ເຈົ້າຢ້ານຕາຍ ຊີ້ໜ້າເລີຍ ໂຢ ອັດຕາມັນບໍ່ຍອມເດ້ບາດນີ້. ຂ້ອຍບໍ່ແມ່ນພະຈັ່ງໃດ ຂ້ອຍໃສ່ຜ້າເຫຼືອງຢູ່ນີ້ນະ. ຂ້ອຍບໍ່ຍອມແລ້ວ ບໍ່ຍອມ ຖຽງກັບມັນ ຖຽງປຶບ ບໍ່ຕາມຊື່ເລີຍ. ອັນນັ້ນ ຄົນທີ່ໃສ່ຊຸດຂາວນັ້ນກະດີ ດີທີ່ສຸດເລີຍ ລາວມາເຕືອນສະຕິຄູບາ. ຄູບາກໍຈັບ ບໍ່ມີກົດ ຕອນໄປເສຍແລກ ບໍ່ມີກົດ ບໍ່ມີຫຍັງ ມີແຕ່ບາດກັບຜ້າຄອກນີ້ແຫຼະ ເຂົ້າເລີຍ ເຂົ້າຜີປ່າຊ້າຮ້າງເລີຍ ຝຶກຈິດຝຶກໃຈ. ແຕ່ວ່າດີນັກ ມີພໍ່ຂາວອົງນັ້ນທີ່ເຂົ້ານິມິດນັ້ນ ມາເຕືອນສະຕິ ມາທ້າທາຍ ກິເລດມັນຈັ່ງເຂົ້າ. ຖ້ານັ້ນກິເລດມັນກໍຢ້ານຜີ ມັນບໍ່ກ້າເຂົ້າ. ອັນນີ້ເຂົ້າໄປປຶບ ອອກຈາກຊາຍແດນຂະເໝນນະ ຄູບາເຂົ້າແທບທຸກຜີປ່າຊ້າ. ຄ່ຳໃສ່ປຶບ ຍ່າງທຸດົງນີ້ ແລງໆມາປຶບ ບໍ່ກ້ານອນວັດ. ຍ້ອນຫຍັງ? ຍ້ອນພັນສາມັນໜ້ອຍເດ້ ຢ້ານພໍ່ແມ່ຄູບາອາຈານເວົ້າໃຫ້. ຍ່າງຄ່ຳໆປຶບ ລິບເຂົ້າປັບໂລດ ເຂົ້າປຶບ ເຈີຜີປ່າຊ້າປັບໂລດ ທັງໆທີ່ບໍ່ຮູ້ໄດ້ວ່າຜີປ່າຊ້າໄດ້ຈຸດຕົງນັ້ນເດ້. ໂດຍ. ພໍຕື່ນຂຶ້ນມາ ອ້າວ ນອນຢູ່ກອງຟອນ ອາ ຊິບຫາຍ. ນອນໄດ້ຈັ່ງໃດນີ້ນະ ມັນເມື່ອຍແຮງຫຼາຍເດ້. ຕອນເຊົ້າບິນທະບາດ ບາງຄັ້ງກໍໄດ້ນົມ ບາງຄັ້ງກໍໄດ້ຂະໜົມ ບາງຄັ້ງກໍບໍ່ໄດ້ເລີຍ ບາງຄັ້ງສາມມື້ກໍບໍ່ໄດ້. ບໍ່ກ້າເຂົ້າໄປສັນເຂົ້າໃນບ້ານໃນວັດ. ເພາະຫຍັງ? ເພາະວ່າພັນສາມັນໜ້ອຍ. ນີ້ແຫຼະເຮັດໃຫ້ເຮົາເຂັ້ມແຂງ ເຮັດໃຫ້ເຮົາຈິດໃຈເຮົາກ້າຝຶກຢູ່ໃນປ່າຊ້ານີ້. ຍ້ອນຫຍັງ? ຍ້ອນວ່າອັດຕານີ້ກໍມີສ່ວນດີ. ດີຫຍັງ? ດີແຕ່ວ່າມັນບໍ່ຍອມ ບໍ່ຍອມຈັ່ງໃດ? ບໍ່ຍອມ ແຕ່ແມ່ນບໍ່ຍອມແບບອັດຕາແບບຕົວໜຶ່ງອີກເດ້. ຕົວໜຶ່ງບໍ່ຍອມ ມັນໄປສູ່ຄວາມຫຼົງ. ໄອ້ຕົວໜຶ່ງມັນບໍ່ຍອມແບບໄປສູ່ຄວາມກ້າ. ຄວາມກ້າຄືກ້າຕາຍອະ ກ້າມອບກາຍຖວາຍຊີວິດອະ. ຖືເຂົາບໍ່ດູຖູກບໍ່ໄດ້ ຄືວ່າເຮົາຢ້ານຜີບໍ່? ປຶບ ມັນບໍ່ຍອມ ບໍ່ຍອມ ບໍ່ຢ້ານ ບໍ່ຢ້ານ ມັນເຂົ້າເລີຍ. ນີ້ຄືວ່າຖືວ່າດີເດ້. ຖ້າວ່າບໍ່ຍອມເລື່ອງຢ່າງອື່ນນະ ໄປຂ້າຄົນ ໄປຟັນຄົນນັ້ນ ຕອນຕິດຄຸກເດ້ ຢ່າໄປເຮັດໄດ້ ຍິນບໍ່? ໂດຍ. ອັດຕາຕົວໜຶ່ງຕ້ອງເບິ່ງຄັກໆ ຕ້ອງແຍກແຍະເດ້ ຕົວໃດດີ ຕົວໃດຊົ່ວເດ້. ເຮົາແຍກແຍະ ໃຫ້ຮູ້ຈັກບຸນບາບ ໃຫ້ຮູ້ຈັກບຸນຄຸນໂທດຂອງກິເລດ ບາບບຸນຄຸນໂທດ ໃຫ້ຮູ້ຈັກມັນ. ຖ້າເກີດມັນບໍ່ຍອມສິ່ງໜຶ່ງ ໄປຖຽງກັນສິ່ງທີ່ບໍ່ດີ ມັນກໍຊິບໍ່ຍອມ. ຖ້າໄປເຮັດກັນແນວສິ່ງທີ່ດີ ໃຫ້ເບິ່ງມັນຄັກໆ. ນີ້ແຫຼະເຂົາເອີ້ນວ່າຝຶກຈິດ ເບິ່ງລົມ ເບິ່ງຄວາມຄິດ ເບິ່ງຈິດຕົວເອງ ໃຫ້ເບິ່ງມັນຄັກໆ ວ່າມັນຄິດແບບໃດ. ຄິດເລື່ອງອະກຸສົນກໍຖິ້ມມັນ, ຄິດເລື່ອງດີກໍເບິ່ງມັນ, ຈອບເບິ່ງມັນ, ມັນໂຜ່ຂຶ້ນຕອນໃດ ເຮົາຈອບເບິ່ງແລ້ວກໍພິຈາລະນາ. ສິ່ງນີ້ ກໍບໍ່ຖຽງ ສິ່ງນີ້ກໍບໍ່ຖຽງ. ເບິ່ງໂລດມື້ແລງນີ້ ຄັນເຈົ້ານະ ທຸກຄົນໄປນັ່ງຢູ່ຜູ້ດຽວນະ ເຈົ້າຊິເຫັນຄວາມຄິດຕົວເອງ. ອຸ້ຍ ມັນຈະໂຜ່ຫົວອອກມາ ເຮີ້ຍ ຜີມັນຊິລຸກມາຈັບ. ໂອ້ຍ ດຽວງູມາ ມັນວ່າ. ໂອ້ຍ ຈັກໜ້ອຍຜີມາ ມັນວ່າ. ໂອ້ຍ ຜີຫົວຂາດ ມັນວ່າ. ໂອ້ຍ ຈັກໜ້ອຍໝາໂຕໃຫຍ່ ມັນວ່າ. ເບິ່ງມັນຄັກໆໂລດ ແລ່ນໆ ມັນວ່າ. ລຸກທຳໄມ ຢູ່ເຮັດຫຍັງ ມັນວ່ານີ້. ໄປເລີຍ. ຄັນເກີດວ່າເຮົາກ້າໄປຝຶກນະ ເຮົາຊິເຫັນຂອງຈິງ. ຂອງຈິງນີ້ເກີດຈາກປະສົບການໃດ໋ ຂອງຈິງນີ້ ເຂົ້າໃຈບໍ່? ໂດຍ. ຖ້າເກີດວ່າເຮົາບໍ່ເກີດຈາກປະສົບການ ເຮົາເກີດຈາກສິ່ງອື່ນກະ ເຮົາກໍບໍ່ໄດ້ປະສົບການ ເຮົາກໍບໍ່ເຈີຂອງຈິງ ເຂົ້າໃຈບໍ່? ເຮົາໄປເຈີແຕ່ສິ່ງທີ່ພໍ່ແມ່ຄູບາອາຈານເລົ່າ ຄືຄູບາເລົ່າໃຫ້ຟັງນີ້ ມັນກໍເປັນຄວາມຈຳ ແມ່ນບໍ່? ໂດຍ. ຄວາມຈຳແລ້ວທີນີ້ ເຮົາກະ ມັນບໍ່ແສງສະຫວ່າງໃນຈິດໃນໃຈເຮົານະ. ເຮົາຕ້ອງລົງມືຕົວເອງເລີຍ ປຶບ ພໍ່ແມ່ຄູບາອາຈານຝຶກແລ້ວ ຊວນມາຜີປ່າຊ້າແລ້ວ ໂອ້ຍ ມີໂອກາດແລ້ວມື້ນີ້ ເຮົາໄດ້ມີຄົນພາມາແລ້ວ ເຮົາມີບຸນແລ້ວ ເຮົາລຸຍເລີຍ ໄປຢູ່ຊົນພຸ້ນເລີຍ ໄກໝູ່ຈັກ 2 ຫຼັກ 3 ຫຼັກ. ພໍຜີປ່າຊ້ານີ້ໃຫຍ່ບໍ່ພໍ່ບ້ານ? ໃຫຍ່ແລ້ວ ນານ ມົ້ງຕາຍໂຫງອະ ໄປຟັງເລີຍ ໄປຝຶກເລີຍ ມົ້ງຕາຍໂຫງນະ ມົ້ງກອງຟອນນະ ໄປນັ່ງໃກ້ໆກອງຟອນ ຄືຄູບານີ້ ໜຶ່ງສົບ ສອງສົບ ສົບໃສອີກ ສາມສົບ ແມ່ນບໍ່ພໍ່ບ້ານ? ສາມສີ່ສົບ ໄອ້ມົ້ງນີ້ຄູບາເຄີຍມາແຜ່ເມດຕາແລ້ວ ໂດຍ. ມານອນສອງເທື່ອແລ້ວຢູ່ນີ້ນະ ໂດຍ. ແຜ່ສອງເທື່ອແລ້ວ ສຸດໂຕນີ້ຄູບາມານອນໝົດແຫຼະ ເຂົ້າໃຈບໍ່? ໂດຍ. ແລ້ວເບິ່ງຈິດຕົວເອງຈົນເຫັນມັນຈັບແຈ່ມແຈ້ງພຸ້ນໃດ໋ ເບິ່ງຈິດນີ້ໃດ໋ ບໍ່ແມ່ນວ່າເຮົາເບິ່ງແບບຖູໆໄຖໆ ໂອ້ຍ ເວລາມັນຢ້ານປຶບ ລັອກປະຕູປັບ ນອນກົ້ນກອກແລ້ວ ໂອ້ຍ ມັນບໍ່ຊິມີຫຍັງ ກໍບໍ່ເຮັດຈິດຕົວເອງ ມັນມີແນວປ້ອງກັນມັນຢູ່ ກິເລດນີ້. ນີ້ແຫຼະ ເຮົາມາປະສົບການນີ້ ມາເຈີຂອງຈິງ ມາວັດຂອງຈິງເລີຍ ເຮົາຈະໄດ້ຂອງຈິງ. ຄັນເຮົາບໍ່ມາຂອງຈິງ ເຮົາກໍບໍ່ໄດ້ຂອງຈິງ ເຮົາກໍໄດ້ຂອງປອມ. ໂດຍ. ຂອງເມື່ອຂອງປອມອະ ມັນກໍໃຊ້ງານບໍ່ໄດ້ແມ່ນບໍ່? ໂດຍ. ນີ້ແຫຼະ ບໍ່ແຕກຕ່າງກັບຂອງວັດຖຸອະ ຈິດເຮົາຄືກັນ ຄັນເຈີຂອງປອມມັນກໍໃຊ້ງານບໍ່ໄດ້ ຂອງເກ້ເດ້. ຄັນຂອງຈິງກໍລົງມືປະຕິບັດຕົວຈິງເລີຍ ໄປດ້ວຍຕົວຈິງເລີຍ ຈະໄດ້ຂອງຈິງ ໄດ້ປະສົບການມາປຶບ ປະສົບການລ້ວນໆເລີຍ. ນີ້ ຕຽມຕົວມື້ເຮົາຊິເດີນທາງນີ້ ແຕ່ບໍ່ເກີນວັນທີ 10 ອະ ບໍ່ເກີນວັນທີ 10 ຈະອອກຈາລິກທຸດົງໄປຕາມຊົນເຜົ່າ. ຄົນທີ່ບໍ່ເຄີຍໃສ່ບາດ ເຂົາໃສ່ ໃສ່ແລ້ວກໍນ້ຳຕາເຂົາຕົກ ເມື່ອນ້ຳຕາຕົກ ເຂົາປີຕິເຂົາເກີດອະນະ ປີຕິເຂົາເກີດ ນ້ຳຕາເຂົາຕົກ ຕົກແລ້ວທີນີ້ເຂົາດີໃຈ ເຂົາໄດ້ໃສ່ບາດ. ນີ້ແຫຼະ ບາງຄົນເຂົາມາຈາກຕົວເມືອງໄປເອົາຜົວແຖວຊົນເຜົ່າ ໂດຍ. ເຂົາເຄີຍໃສ່ບາດເດ້ ເຮົາກໍໄດ້ສັນນຳຕົວນັ້ນແຫຼະ. ແຕ່ບອກໄວ້ກ່ອນໄດ໋ ແຖວຊົນເຜົ່າລາວເທິງເຮົານີ້ ມື້ອົດ ມື້ອີ່ມ ແຕ່ສ່ວນຫຼາຍຈະອົດຫຼາຍກວ່າ. ໂດຍ. ເພາະວ່າເຂົາບໍ່ເຄີຍໃສ່ບາດເດ້ ເສື້ອຜ້າກະຂາດໆ ໂຕດຳໆ ຫົວຫຍອງໆ ມືກະດຳໆ ຈົກເຂົ້າໃສ່ບາດເຮົານີ້. ບາງຄົນກໍເຂົາບໍ່ໄດ້ຈົກ ເຂົາໃສ່ເປັນຕິບເລີຍ. ຢ່າໄປລັງກຽດເດີ ເຫັນບໍ່? ໂດຍ. ລັງກຽດນະຄືອັດຕາ ຄືຈິດໃຈເຮົາສົກກະປົກ. ເຂົາໃສ່ບາດໃຫ້ເຮົາ ເຮົາກໍບຸນແລ້ວ. ເຮົາໄປໄດ້ໄປສອນທຳມະເຂົາ ປຽບສະເໝືອນກັບດອກໄມ້ອະ ກົກໄມ້ມັນຊິຕາຍອະ ເຮົາໄປຫົດນ້ຳ ໄປເອົາທຳມະ ເອົາສິ່ງດີໆເຂົ້າສູ່ຈິດສູ່ໃຈເຂົາ ເຂົາກໍເບີກບານເດ້ ມັນກໍຂຽວຂຶ້ນໃບໄມ້ອະ. ຄົນເຮົາຄືກັນ ຫົວໃຈຫ່ຽວໆ ມັນເຈີທຳມະເຂົ້າໄປ ມັນກໍເບີກບານ ມັນກໍຮູ້ສຶກວ່າ ໂອ້ ບາບບຸນຄຸນໂທດມີຈິງ. ນີ້ມັນກໍເຊື່ອນີ້ ເຂົ້າໃຈບໍ່? ໂດຍ. ຄືຈຸດຕົງນີ້ແຫຼະນີ້ ຊົນເຜົ່າລາວເທິງເຮົານີ້ ມີແຕ່ຄົນ ແຕ່ກີ້ມີແຕ່ຄົນຖືສາສະໜາຢ່າງອື່ນເນາະ. ໂດຍ. ບັດຄູບາເຂົ້າມາແລ້ວ ເຂົາກັບມາຫຼາຍເນາະ. ໂດຍ. ໂຕນີ້ແຫຼະ ເຮົາຕ້ອງເອົາພະທຳຄຳສອນນີ້ໄປສູ່ຈຸດນັ້ນຈຸດນີ້ ຈຸດນັ້ນຈຸດນີ້ ໄປຕາມຊົນເຜົ່າ ໄປຕາມ ໃຫ້ເຂົາໄດ້ຍິນໄດ້ຟັງ. ເຮົາຢ່າໄປຫວັງຢ່າງອື່ນເດ້ ໄປຍ່າງຈາລິກທຸດົງນີ້ ຢ່າຫວັງ ບໍ່ມີຄວາມຫວັງຫຍັງເລີຍ ສາສະໜາພຸດເຮົານີ້ ມີແຕ່ເສຍ ເສຍທຸກສິ່ງທຸກຢ່າງ ຈົນໝົດເນື້ອຕົວບັນດາຕົວ ເສຍພວກລາຄະໂທສະ ເສຍພວກໂມຫະ ເສຍພວກຄວາມຫຼົງ ເສຍທຸກສິ່ງທຸກຢ່າງ ເສຍຈິດເສຍໃຈ ເສຍຕົວ ເສຍໝົດເລີຍ. ເສຍຕົວນີ້ຄືເສຍຕົວຕົນນະ ບໍ່ແມ່ນວ່າເສຍຢ່າງອື່ນໃດ ຄືເສຍອັດຕານະ ເສຍທິດຖິມານະ ເສຍອັດຕາຕົວຕົນ. ໄປຝຶກຈິດຝຶກໃຈໃຫ້ມັນເຂັ້ມແຂງ ເວລາເຈີສຽງກະທົບ ໃຜດ່າ ໃຜປ້ອຍ ໃຜເວົ້າຫຍັງນີ້ ຜູ້ນັ້ນນະ ໃຫ້ສະຕິປັນຍາເຮົາ ເຂົ້າໃຈບໍ່? ປຽບສະເໝືອນກັບຕົ້ນໄມ້ອະ ມັນມີດິນຂີ້ຕົມອະ ລ້ອມມັນ ໃບມັນຈຶ່ງຈະຂຽວແມ່ນບໍ່? ໂດຍ. ຄັນມັນຢູ່ຫີນແຮ່ເດ້ ມັນຊິຂຽວບໍ່? ບໍ່ແຫຼະ. ອາຫານຂອງສາກໍບໍ່ຂຽວແມ່ນບໍ່? ມັນຕ້ອງໃສ່ດິນຂີ້ຕົມ. ຄົນເຮົາຄືກັນ ຕ້ອງມີສຽງກະທົບໃດ ມັນຈຶ່ງຈະມີສະຕິປັນຍາ ເຂົ້າໃຈບໍ່? ມັນຈຶ່ງຈະແຂງແກ່ງ ມັນຈຶ່ງຈະເກັ່ງໃດ. ເຈີຄູບາອາຈານດ່າເກັ່ງໆ ຮ້າຍເກັ່ງ ແຮງເກັ່ງ. ກໍເຈີຄູບາອາຈານບໍ່ຄ່ອຍເວົ້າ ແລ້ວກໍເຮົາກໍ ເພິ່ນດີບໍ່? ດີ ແຕ່ປັນຍາເຮົາບໍ່ຄ່ອຍເກີດ ສຽງກະທົບບໍ່ຄ່ອຍມີ ເຂົ້າໃຈບໍ່? ໂດຍ. ຄູບານີ້ ຜິດກໍຄືຜິດ ຖືກກໍຄືຖືກ. ສຸດທ້າຍມາຜິດກໍບໍ່ມີ ຖືກກໍບໍ່ມີເດ້. ຈິດໃຈນີ້ນະ ເຮົາເບິ່ງໂລດ ເວລາມັນຕີງນີ້ ເຕັ້ນຕຶບໆໆ ຂາສັ່ນ ໜ້າດຳຂຶ້ນມາ ໜ້າແດງຂຶ້ນມາໂລດ ຄືຜີເປດເລີຍບັດນີ້ ເຂົ້າໃຈບໍ່? ໂດຍ. ເວລາມັນຢາກຮ້າຍນີ້ ເຮົາເຫັນມັນປຶບນີ້ ເຮົາກັ້ນໄວ້ ເອົາຂັນຕິບາລະມີນີ້ ກັ້ນຄວາມອົດທົນໄວ້. ໂອ້ ພິຈາລະນາ ໂອ້ ເວລາມັນຮ້າຍ ມັນເປັນແນວນີ້ ມັນເປັນຜີເປດຜີມານເດ້. ໂອ້ ມັນກ້າ ມັນບໍ່ຢ້ານ ບໍ່ຢ້ານນະລົກໃດ ເວລາມັນຮ້າຍມາຫາ ມັນກ້າລົງນະລົກໃດ. ໂດຍ. ແຕ່ວ່າມັນລົງແລ້ວກໍເສຍໃຈແລ້ວບັດນີ້ ໝົດໂອກາດເດ້ ໝົດໂອກາດແກ້ໂຕເລີຍເດ້ ແມ່ນບໍ່? ໂດຍ. ຕອນເຮົາເປັນຄົນນີ້ແຫຼະ ເຮົາຝຶກ ຕອນທີ່ຍັງເປັນຄົນນີ້ ມີໂອກາດ ຄົນເຮົາເກີດມາເປັນຄົນນີ້ ມີໂອກາດຫຼາຍທີ່ສຸດກວ່າສັບພະສັດອີກ. ເບິ່ງດູ ງົວ ຄວາຍ ໝູ ໝາ ເປັດ ໄກ່ ມັນກໍກິນ ກິນແລ້ວກໍຂີ້ ແລ້ວກໍນອນ ແລ້ວກໍແກ່ ແລ້ວກໍເຖົ້າ ແລ້ວກໍຕາຍ ແມ່ນບໍ່? ໂດຍ. ຄົນເຮົາຄືກັນ ກິນ ຂີ້ ແກ່ ເຖົ້າ ຕາຍ ແມ່ນບໍ່? ໂດຍ. ແຕ່ວ່າມັນປະເສີດຢ່າງໜຶ່ງ ປະເສີດທີ່ສຸດກວ່າສັດເດຍລະສານ ກວ່າສັດນະລົກ ກວ່າຜີເປດ ມັນໄດ້ກິນເຂົ້າ ມັນຮູ້ຈັກບາບບຸນຄຸນໂທດ. ໂດຍ. ຮູ້ຈັກກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ຕົວເອງ. ນີ້ແຫຼະມັນເໜືອກວ່າສັບພະສັດ ມັນມີຫົນທາງເລືອກ ຄືເຮັດດີເຮັດຊົ່ວໄດ້ ເຮັດດີໄດ້. ແນວຊົ່ວເຮົາກໍບໍ່ເຮັດ ເຮົາເຮັດແນວດີ ເຂົ້າໃຈບໍ່? ໂດຍ. ເຮັດດີຄືເວົ້າດີ ຄິດດີ ກະທຳດີ ດ້ວຍກາຍ ວາຈາ ໃຈ ກໍໄປສູ່ສຸຄະຕິເດ້. ຈິດຝຶກຄວາມອົດທົນໄວ້ ຄວາມຮ້າຍ ຄວາມໂກດ ຄວາມຫຼົງ ຖິ້ມມັນ ທາງນັ້ນເປັນທາງນະລົກເດ້. ເວລາມັນໂທສະຂຶ້ນມາ ມັນຈັກໜ້າດຳຄຳຂຽດ ຈັບຄ້ອນໄດ້ກໍແມ່ນຄ້ອນ ແມ່ນບໍ່? ໂດຍ. ຢ່າສູ່ເຮັດອັນນັ້ນ ເຮົາລະມັນໂລດ ຖິ້ມມັນ ແນວບໍ່ດີປາຕົກນະລົກໄປ ແນວລັກແນວຂະໂມຍໄປ ແນວບໍ່ດີໃຫ້ມັນໄປ ໄຫຼລົງແມ່ນ້ຳ ໃຫ້ມັນໄປສູ່ແມ່ນ້ຳສະໝຸດພຸ້ນ. ເອົາສິ່ງທີ່ດີໆໄວ້ ຄິດດີ ເວົ້າດີ ກະທຳດີ ດຽວທຸກສິ່ງທຸກຢ່າງຈະຕາມມາເອງ. ສິ່ງທີ່ດີຂຶ້ນມັນຈະດີຂຶ້ນ ຄືຈັ່ງຊີ້ແຫຼະ. ເຮົາມາຝຶກຈິດນີ້ ເຮົາມາເບິ່ງຈິດຕົວເອງໄດ໋ ຢ່າໄປເບິ່ງຈິດຜູ້ອື່ນເຂົາ. ໂດຍ. ເຂົ້າໃຈບໍ່? ເພັ່ງເລັງ ໂອ້ ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ຂ້ອຍດີຜູ້ດຽວ ນັ້ນແມ່ນຜິດແລ້ວນະ ເຂົ້າໃຈບໍ່? ໂດຍ. ແມ່ນຍ່ອງຕົວເອງແຫຼະ ຜິດແລ້ວ. ເຂົາບໍ່ດີກໍຕ້ອງເຕືອນເຂົາ ເຂົ້າໃຈບໍ່? ໂດຍ. ເຕືອນໃນເວລາທີ່ສົມຄວນທີ່ຈະເຕືອນ ໃຫ້ໂອກາດເຂົາ. ສິ່ງນີ້ ຄັນເຮົາໄປເພັ່ງເລັງຜູ້ອື່ນ ມັນເດີນທາງອອກຈາກພະທຳຄຳສອນໃດ໋. ເຮົາເປັນຄົນພານໃດ໋ ບອກເຂົາ. ຖ້າເຮົາເປັນຄົນດີ ນີ້ ເຮົາຕ້ອງສອນເຕືອນສະຕິກັນນີ້. ຖ້າເຮົາເບິ່ງຕົວເອງ ເບິ່ງຈິດເບິ່ງໃຈຕົວເອງ ຝຶກຈິດຝຶກໃຈຕົວເອງ ອົບຮົມຈິດໃຈຕົວເອງ ຈິດໃຈເຮົາຫຼຸດພົ້ນແລ້ວ ທຸກສິ່ງທຸກຢ່າງ ເຮົາກໍດຶງຜູ້ອື່ນໄດ້ບັດນີ້ ເຂົ້າໃຈບໍ່? ເຮົາຫຼຽວເຫັນເລີຍຜູ້ອື່ນນະ. ເຮົາຝຶກຈິດຕົວເອງແລ້ວ ຈິດຕົວເອງດີແລ້ວ ຈິດຜູ້ອື່ນເຮົາກໍຫຼຽວເຫັນ ເຂົ້າໃຈບໍ່? ໂອ້ ເພາະວ່າມັນລາຄະ ເຮົາເຄີຍເກີດລາຄະ ລາຄະໃດ ເວລາມັນເກີດບໍ່ພໍໃຈ ໜ້າມັນຈະຫຍຸ້ງ ມັນຈະຍິ້ມບໍ່ອອກ ເຂົ້າໃຈບໍ່? ຄັນຈິດຜູ້ໃດເບີກບານນະ ຈະຫຼຽວເຫັນເລີຍ ມັນໃສເດ້. ໂອ້ ຜູ້ນີ້ມັນຕິດຢູ່ໝ່ອງຫັ້ນ ໂອ້ ຜູ້ນີ້ຕິດຢູ່ໝ່ອງນີ້. ມັນຫຼຽວເຫັນເດ້. ເອົາ ຜູ້ນັ້ນໄປຫັ້ນໄປນີ້ ມັນຫຼຽວເຫັນເດ້. ຫຼຽວເຫັນຫຍັງ? ຄືເວລາມັນບໍ່ພໍໃຈ ແລ້ວມັນເປັນທຸກອະ ເຂົາຫຼຽວເຫັນເລີຍ. ຖ້າວ່າໜ້າຕາໃສໆ ລອຍຍິ້ມຫວານໆ ຈະຫຼຽວບໍ່ຄ່ອຍອອກດອກ. ຖ້າຜູ້ໃດໜ້າດຳຄຳຂຽດ ໂອ້ຍ ເປັນທຸກແນ່ນອນ ລ້ານເປີເຊັນ. ໜ້າດຳຄຳຂຽດມາ ໂອ້ຍ ທຸກແທ້ເດ້ ເປັນຕາສົງສານແທ້ເດ້. ໄປແກ້ໄຂ ເອົາທຳມະໄປໃສ່ຈິດໃສ່ໃຈເຂົາ ເຂົາກໍມີລອຍຍິ້ມເບີກບານອອກມາໜ້ອຍໜຶ່ງ ຫັ້ນເດ້ ແມ່ນບໍ່? ດີຂຶ້ນ. ນີ້ແຫຼະ ເພາະສະນັ້ນ ເຮົາຝຶກຈິດຝຶກໃຈຕົວເອງຢູ່ໃນພີພາສານີ້ ຢ່າຊິໄປຝຶກຈິດຜູ້ອື່ນເຂົາ. ເຮົາເບິ່ງ ນັ່ງໄປທາງທິດນີ້ ນີ້ ເວລາເຮົາໄປນັ່ງຢູ່ໃນກອງຟອນຄືຈັ່ງຊີ້ນີ້ ໂອ້ ສຸດທ້າຍເຮົາເກີດຈາກທາດດິນ ເຮົາກໍກັບໄປສູ່ດິນເດ້. ຢູ່ໃສຄວາມຮັກ? ຢູ່ໃສສິ່ງທີ່ເຮົາຫາມາໄດ້ ເງິນເປັນລ້ານ ເງິນເປັນໝື່ນ? ຢູ່ໃສລົດທີ່ເຮົາຫາມາໄດ້? ຢູ່ໃສໄຮ່ນາຕາຕົມເຮົາ? ຢູ່ໃສສິ່ງທີ່ເຮົາຫາມາ? ມີຫຍັງເຫຼືອໄວ້? ມີຫຍັງທີ່ໃຫ້ເຮົາເອົາໄປນຳໄດ້? ໃຫ້ພິຈາລະນາຈັ່ງຊີ້ເດີ. ສິ່ງທີ່ເຮົາຫາມາໄດ້ມັນສູນເປົ່າເດ້. ມີລູກ ລູກໃຊ້ຕໍ່ ສິ່ງອື່ນໃຊ້ຕໍ່ ແຕ່ເຮົາເດ້ບັດນີ້ໝົດໂອກາດເດ້ ໝົດໂອກາດທີ່ສະສົມອະລິຍະຊັບຕົວເອງເດ້. ເຮົາຕ້ອງມີສະຕິປັນຍາ ສະຕິປັນຍາ ເຮົາປ່ຽນຈາກໂພຄະຊັບ ປ່ຽນຈາກການໂພຄະຊັບນີ້ໄປເປັນອະລິຍະຊັບ ຫຼືວ່າຄັນເຮົາບໍ່ມີໂພຄະຊັບ ເຮົາກໍເອົາຈິດໃຈນີ້ໄປປະຕິບັດທຳບູຊາ ການຮັກສາສິນ ຮັກສາຈິດ ຮັກສາໃຈ ໄປປ່ຽນເປັນອະລິຍະຊັບ ນັ່ງສະມາທິນີ້ ທານໄດ້ຂັ້ນໜຶ່ງ ຮັກສາສິນໄດ້ຂັ້ນໜຶ່ງ ສະມາທິນີ້ໄດ້ສູງສຸດ ປັນຍາໄດ້ສູງສຸດ ສະຕິປັນຍາ. ເຮົາຮັກສາເປັນທານເດ້ ມານັ່ງສະມາທິ ມາຝຶກຈິດຝຶກໃຈໃຫ້ເປັນທານ ໄດ້ມາກມາຍ ອານິສົງມາກມາຍກວ່າໃຫ້ໂພຄະຊັບອີກໄດ໋. ໄດ້ມາກມາຍທຸກສິ່ງທຸກຢ່າງ ຫາຫຍັງທຽບປະມານບໍ່ໄດ້. ມັນມີຫຼາຍທາງ ການໃຫ້ທານ ການໃຫ້ອະໄພຊີວິດສັບພະສັດ ຫຼື ຜູ້ອື່ນ ໃຫ້ອະໄພລູກເມຍ ໃຫ້ອະໄພທຸກໆຄົນທີ່ເຂົ້າມາໃນຊີວິດອະ ໃຫ້ອະໄພຕົວເອງອະ ນີ້ຄືການໃຫ້ທານຢ່າງມາກມາຍມະຫາສານ. ມັນຫຼາຍສິ່ງຫຼາຍຢ່າງໃດ໋ ການໃຫ້ທານບໍ່ແມ່ນທີ່ຈະໃຫ້ແຕ່ເງິນ ເງິນ ເງິນ ອັນນັ້ນເຂົາເອີ້ນວ່າຊື້ສ່ວນບຸນ. ຕ້ອງມີສະຕິປັນຍາ ເຂົ້າໃຈບໍ່? ເຮົາເກີດເປັນຄົນແລ້ວ ຢ່າເສຍສັດເກີດ. ນີ້ແຫຼະ ເຮົາຝຶກຈິດທີ່ດີແລ້ວ ກ່ອນທີ່ເຮົາຈະໄປອະ ຄັນເຮົາເບິ່ງລົມໄດ້ ຝຶກລົມໄດ້ ຝຶກເບິ່ງຄວາມຄິດໄດ້ ເວລາເຮົາເຈັບປ່ວຍນີ້ ມັນຈະບໍ່ອອກຮ້ອນ ບໍ່ອອກລົນ ມັນຈະບໍ່ອອກທຸລົນທຸລາຍ ມັນຈະບໍ່ຮ້ອງ ມັນຈະຫຼັບຕາ ມັນກໍດຶງລົມຢ່າງດຽວ ມັນກໍຈະໄປເລີຍ. ນີ້ຄົນທີ່ຝຶກຈິດດີແລ້ວ ຄົນທີ່ຝຶກຈິດບໍ່ດີນະ ບໍ່ເຄີຍຝຶກຈິດນະ ມັນຈະອອກຮ້ອງ ອອກຮ້ອນ ອອກລົນ ມັນຈະຮ້ອງຄືງົວຄືຄວາຍນີ້ ຮ້ອງຢູ່ຫັ້ນແຫຼະ ຢ້ານຕາຍເດ້. ແຕ່ທີ່ຈິງແລ້ວ ເຮົາຈະມີປີກ ກໍໜີບໍ່ພົ້ນ ເຮົາຈະມີເງິນພັນລ້ານ ກໍໜີບໍ່ພົ້ນຈາກຄວາມຕາຍ. ເຈົ້າມີເງິນ ເຈົ້າຊື້ຕິດສິນບົນຍົມມະທູດບໍ່ໄດ້ເດ້. ເຈົ້າມີເງິນພັນລ້ານ ເຈົ້າຕິດສິນບົນສະຫວັນບໍ່ໄດ້ເດ້. ຄົນທີ່ຊິຕິດສິນບົນສະຫວັນໄດ້ກັບນະລົກໄດ້ ຄືຄົນທີ່ມີອະລິຍະຊັບ ຄືສ່ວນບຸນນະ ເຂົ້າໃຈບໍ່? ເຈົ້າຢ່າຄິດເດ້ວ່າເຈົ້າລວຍ 100 ລ້ານແລ້ວເຈົ້າຊິຕິດຍົມມະທູດໄດ້ ໂທ້ ຢ່າຫວັງຈະປິດຄວາມຊົ່ວໄດ້. ທຸກສິ່ງທຸກຢ່າງໃນບົນໂລກໃບນີ້ ກຳນຳພາໄປໝົດ. ເຈົ້າຊິອອກຈາກກຳບໍ່ໄດ້ແນ່ນອນ. ກຳນັ້ນຕາມເຈົ້າໄປແນ່ນອນ. ຖ້າເຈົ້າຝຶກຈິດທີ່ດີແລ້ວ, ຈິດເຈົ້າຂາວສະອາດແລ້ວ, ແລະເຈົ້າຈະພົ້ນຈາກບ່ວງມານ ແລະເຈົ້າຈະພົ້ນຈາກບ່ວງກຳແນ່ນອນ. ນີ້ແຫຼະ ພະພຸດທະເຈົ້າຈຶ່ງບອກວ່າ ໃຫ້ຝຶກເດີລູກເດີ, ມີໂອກາດແລ້ວ ໃຫ້ຮັກສາສິນ ບຳເພັນພຽນພາວະນາ, ໃຫ້ຈະເລີນເມດຕາ, ຝຶກອານາປານະສະຕິ ເພື່ອອອກຈາກບ່ວງກຳບ່ວງເວນ, ອອກຈາກຄວາມທຸກ, ເດີນຕາມມັກອົງແປດ, ເດີນຕາມສາຍກາງ, ບໍ່ເຄັ່ງຫຼາຍ ບໍ່ຢ້ານຫຼາຍ ໄປເລື້ອຍໆ ໄປດ້ວຍຄວາມເມດຕາ. ນີ້ແຫຼະ ບໍ່ຕິດທີ່ຢູ່ ບໍ່ຕິດ ໄປແລ້ວກໍກັບມາ ໄປແລ້ວກັບມາ ໄປຝຶກຈິດຝຶກໃຈຕົວເອງ ຝຶກຈິດດີແລ້ວ ທຸກສິ່ງທຸກຢ່າງຍ່ອມໄປທີ່ດີເນາະ. ໂດຍ. ເພາະສະນັ້ນ ມື້ອື່ນ ມື້ 15 ຄ່ຳ ເຮົາຈະໄປບວດເຖນເນາະ. ໂດຍ. ມື້ 15 ຄ່ຳບວດເຖນແລ້ວ ກໍຂໍໂມທະນາກັບໂຍມ ຊື່ຫຍັງແຫຼະ ຈື່ບໍ່ໄດ້ ຢູ່ເມກາ ເພິ່ນໂອນປັດໄຈມາ 300 ແລ້ວກະແມ່ອອກມາລີ ຟອງຄຳອ່ອນ ໂອນມາ 150 ຫຼຽນ ແລ້ວກະໂມທະນາກັບພະອາຈານເອກທີ່ໃສ່ຊອງມາ ໂມທະນານຳ 15,000 ເນາະ. ນີ້ພໍ່ແມ່ຄູບາອາຈານບວດ ບວດອົງໃດກະເພິ່ນກໍບໍ່ເຄີຍພາດ. ຕ້ອງຂໍໂມທະນາສາທຸກັບພໍ່ແມ່ຄູບາອາຈານທີ່ໃຫ້ຄວາມເມດຕາ ໄດ້ສ້າງຈິດສ້າງໃຈສ້າງຄົນ. ມື້ອື່ນເຖນແດງ ຜ່ານຈາກພູເຂົາຄວາຍ ຜ່ານຈາກຊົນເຜົ່າ ຜ່ານຈາກອິນເດຍ ຜ່ານຈາກເນປານ ແລະ ມື້ອື່ນຈະປະສົມບົດເປັນພະ ເປັນຕົວແທນ ບໍ່ວ່າຄູບາປ໋ອງ ຫຼືວ່າເຖນແດງ ເປັນຕົວແທນຂອງຄູບາທີ່ຢູ່ໃນພູກະປີດນະ ຍາດໂຍມເພິ່ນພາກັນສ້າງ ແລະກະຊິຖວາຍກຸດເດ້ ຖວາຍສາລາເດ້ບັດນີ້ ຫຼັງກັບຈາກທຸດົງເນາະ. ໂດຍ. ນີ້ແຫຼະ ໃຫ້ເຮົາຕັ້ງຈິດຕັ້ງໃຈ ຝຶກຈິດຝຶກໃຈໃຫ້ມັນໄດ້. ການມາຝຶກຈິດຢູ່ໃນຜີປ່າຊ້ານີ້ ທຸກຄົນ ບໍ່ວ່າໃຜກໍແລ້ວແຕ່ ໃຫ້ຖິ້ມຄວາມຮູ້ເດີ. ໂດຍ. ຄວາມຮູ້ທີ່ຖືມາຖິ້ມຊະ. ປຽບສະເໝືອນນ້ຳນີ້ ມັນເຕັມຂວດ ເຈົ້າບໍ່ເທອອກ ເຈົ້າເຕີມນ້ຳໃໝ່ເຂົ້າບໍ່ໄດ້. ເມື່ອເຕີມເຂົ້າບໍ່ໄດ້ ມັນກໍມີແຕ່ຄວາມຈຳ ຄວາມຈຳ ຄວາມຈຳມັນກໍບໍ່ເຈີຂອງຈິງ ມັນກໍເຈີຂອງປອມເນາະ ຄວາມຈຳເນາະ. ໂດຍ. ຖ້າຢາກເຈີຄວາມຈິງ ເຈົ້າຕ້ອງຖິ້ມຕົວນີ້ ເຈົ້າຕ້ອງເອົາປະສົບການລ້ວນໆ ແລ້ວເຈົ້າຈະເຫັນຂອງຈິງເນາະ. ໂດຍ. ເພາະສະນັ້ນ ເຮົາຝຶກຈິດຝຶກໃຈໃຫ້ມັນດີເດີ. ໂດຍ. ຂໍໃຫ້ໂມທະນາກັບຍາດໂຍມທຸກຄູ່ທຸກຄົນທີ່ໄດ້ໂອນປັດໄຈສີ່ມາ ຢູ່ສາລາບ້ານນານົກຂຽນແລ້ວເດີຍາດໂຍມ ເສັດສົມບູນແບບ ຈ່າຍຄ່າສົງຄ່າສ້າງເຂົາລຽບຮ້ອຍໝົດແລ້ວ. ຕ້ອງຂໍໂມທະນາສາທຸກັບຍາດໂຍມ ແລະກັບບັນຊີໄທຂອງຄູບາຄຳວິໄລ ປິດເດີຍາດໂຍມ ບໍ່ຕ້ອງໂອນມາ ເພາະວ່າເພິ່ນປິດບັນຊີແລ້ວ ເພາະວ່າເພິ່ນຊິຍ້າຍບັນຊີເກົ່າເປັນບັນຊີໃໝ່ ແຕ່ຍັງບໍ່ຮູ້ດອກ ແຕ່ເພິ່ນຊິໃຫ້ໃຊ້ຫຼືບໍ່ ເພາະວ່າມີຄົນຈີນນະ ເອົາສະລິບໄປຊື້ສັ່ງຂອງຢູ່ເມືອງຈີນ ເພິ່ນກໍແລ້ວຢ້ານມັນບໍ່ປອດໄພ ເພິ່ນເລີຍໃຫ້ປິດ ເພິ່ນຍັງບໍ່ໄດ້ມີໂອກາດໃຫ້ໃຊ້ເນາະ. ພໍໂອນມາກະ ດຽວຈະມີແຕ່ບັນຊີລາວຕອນນີ້ ບັນຊີໄທປິດໄວ້ກ່ອນ ຍັງບໍ່ທັນມີເດີຍາດໂຍມ. ຂໍໂມທະນາສາທຸຜູ້ທີ່ຢາກໄດ້ຮ່ວມບຸນຮ່ວມກຸສົນນຳເນາະ. ສຸດທ້າຍມາກະບໍ່ວ່າຢູ່ເມືອງໄທ ຢູ່ເມືອງລາວ ທຸກເມືອງທຸກແຂວງຕ່າງປະເທດ ຂໍໂມທະນາສາທຸ ໃຜໄດ້ເຂົ້າມາເບິ່ງມາຟັງ ກະຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ທຸກຄົນຕ້ອງເຫັນທຳຕາມຄວາມເປັນຈິງດ້ວຍເຖີດ ສາທຸ.